ຫຼາຍໆຄົນເຄີຍສົງໄສບໍ່ ເປັນຫຍັງເຮົາຈຶ່ງບໍ່ສາມາດເກັງກຳໄລ ຫຼືວ່າສ້າງກຳໄລຈາກຕະຫຼາດນີ້ໄດ້ຈັກເທື່ອ? ເຮົາຕ້ອງຍ້ອນກັບໄປຖາມຕົວເອງວ່າ ມັນເປັນຍ້ອນຫຍັງກັນແທ້ເນາະທຸກຄົນເນາະ. ບໍ່ວ່າຈະເປັນທາງດ້ານເທັກນິກ, ບໍ່ວ່າຈະເປັນທາງດ້ານວິໄນ, ບໍ່ວ່າທາງດ້ານການຕັ້ງເປົ້າໝາຍ ຫຼືວ່າທາງດ້ານຄວບຄຸມອາລົມ, ໃຫ້ທຸກຄົນຈົ່ງຍ້ອນກັບໄປຖາມຕົວຂອງທຸກຄົນເອງວ່າ ເປັນຫຍັງກັນແທ້ຂ້ອຍຈຶ່ງບໍ່ສາມາດສ້າງກຳໄລໄດ້ໃນຕະຫຼາດນີ້ຈັກເທື່ອ? ຖ້າຫາກວ່າທຸກຄົນບໍ່ໄປຕັ້ງຄຳຖາມ, ແນ່ນອນ ຄວາມຜິດພາດເດີມໆຊ້ຳໆນັ້ນ ຈະມາເຮັດໃຫ້ທຸກຄົນນີ້ບໍ່ສາມາດສ້າງກຳໄລຈັກເທື່ອເນາະ. ຮູ້ວ່າບັນຫາຂອງຕົວເອງແມ່ນການຄວບຄຸມອາລົມບໍ່ໄດ້, ແຕ່ທຸກຄົນຍັງບໍ່ໄປພັດທະນາ ແລະ ບໍ່ໄປປັບແກ້ທາງດ້ານອາລົມ, ແນ່ນອນ ພຶດຕິກຳເກົ່າໆ ຫຼືວ່າການເທຣດສ່ຽງກໍຈະມີແບບເດີມໆຊ້ຳໆ. ບໍ່ຕ່າງຫຍັງຈາກການທີ່ເຮົາປຸງອາຫານເນາະທຸກຄົນເນາະ. ເຮົາຮູ້ວ່າຈຸດຜິດພາດຂອງເຮົາຄືເຮົາໃສ່ເກືອຫຼາຍ, ເຫັນບໍ່? ມັນກໍເຮັດໃຫ້ອາຫານຂອງເຮົາເຄັມ. ສະນັ້ນ ຖ້າຫາກວ່າໃນວົງການນີ້ຄືກັນທຸກຄົນ, ຖ້າຫາກວ່າເຮົາຮູ້ວ່າອາລົມເປັນສິ່ງທີ່ເຮັດໃຫ້ເຮົາເທຣດສ່ຽງ, ແຕ່ເຮົາຍັງບໍ່ປັບປ່ຽນມັນ, ກໍຄືອາຫານນີ້ເນາະທຸກຄົນເນາະ, ເຮົາຍັງເຕີມເກືອໄປເລື້ອຍໆ, ເຕີມເກືອໄປເລື້ອຍໆ, ແນ່ນອນເຮົາກໍຈະໄດ້ກິນອາຫານທີ່ວ່າເຄັມທຸກໆມື້. ມັນບໍ່ຕ່າງຫຍັງຈາກການເທຣດໃນ BX ເລີຍທຸກຄົນ. ສິ່ງທີ່ເຮັດໃຫ້ທຸກຄົນເສຍນັ້ນກໍຄືການຄວບຄຸມອາລົມບໍ່ໄດ້, ແຕ່ທຸກຄົນຍັງບໍ່ໄປພັດທະນາ ແລະ ບໍ່ປັບໃຊ້, ຜົນລັບເດີມໆກໍຄືເທຣດເສຍຄືເກົ່າ. ສະນັ້ນ ຈົ່ງຕັ້ງຄຳຖາມກັບຕົວເອງວ່າ ສາເຫດທີ່ເຮັດໃຫ້ຕົວເອງເສຍນີ້ເປັນຍ້ອນຫຍັງກັນແທ້? ແລ້ວນຳເອົາສາເຫດນັ້ນມາພັດທະນາແກ້ໄຂ. ສຸກເຊື່ອເລີຍວ່າ ຖ້າຫາກວ່າເຈົ້າເຮັດໄດ້, ເຈົ້າຈະສາມາດເກັງກຳໄລໄດ້ໃນຕະຫຼາດນີ້ຢ່າງແນ່ນອນ.